ຜົນກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນເມສາ ແລະ ທິດທາງແຜນການເດືອນພຶດສະພາ 2026 ວັນທີ 28 ເມສາ 2026 ທີ່ສຳນັກງານນາຍົກລັດຖະມົນຕີ, ທ່ານ ປະລິນຍາເອກ ຄຳຜາ ພິມມະສອນ ຮອງລັດຖະມົນຕີ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ກ່ຽວກັບຜົນກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນເມສາ 2026 ວ່າ ກອງປະຊຸມຄັ້ງນີ້ໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື ແລະ ປະກອບຄຳເຫັນ ແລະ ພິຈາລະນາຕໍ່ບັນດາຫົວຂໍ້ໃນສອງວາລະສຳຄັນຄື ວາລະທີ 1 ລາຍງານສະພາບພົ້ນເດັ່ນ ແລະ ວຽກຈຸດສຸມຮີບດ່ວນຈຳນວນໜຶ່ງຄື 1. ວຽກງານພົ້ນເດັ່ນປະຈຳເດືອນເມສາ ແລະ ທິດທາງແຜນການປະຈຳເດືອນພຶດສະພາ 2026 ຂອງລັດຖະບານ. 2. ສະພາບພົ້ນເດັ່ນພາກພື້ນ ແລະ ສາກົນ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ລວມທັງສະພາບອຸບັດຕິເຫດ, ອັກຄີໄພ ແລະ ບັນດາປາກົດການຫຍໍ້ທໍ້ໃນໄລຍະບຸນປີໃໝ່ລາວ. 3. ຄວາມຄືບໜ້າໃນການປັບປຸງສ້ອມແປງເສັ້ນທາງໃນທົ່ວປະເທດ. 4. ການແກ້ໄຂຜົນກະທົບຈາກພາຍຸໝາກເຫັບ. 5. ການກະກຽມຕ້ານໄພແຫ້ງແລ້ງ, ສະພາບໄຟໄໝ້ປ່າ, ການຖາງປ່າຈູດປ່າ, ການແກ້ໄຂບັນຫາໝອກຄວັນ PM 2.5 ພ້ອມທັງສະເໜີມາດຕະການແກ້ໄຂ. 6. ການປະຕິບັດຄຳສັ່ງ 40/ນຍ ວ່າດ້ວຍການແກ້ໄຂບັນຫານ້ຳມັນ ແລະ ວິກິດຫັນເປັນໂອກາດເພື່ອນຳໃຊ້ລົດໄຟຟ້າ ແລະ ພະລັງງານທົດແທນ, ການແກ້ໄຂບັນຫາການລັກລອບຂຸດຄົ້ນແຮ່ທາດ ແລະ ທິດທາງການຄຸ້ມຄອງພັດທະນາແຮ່ທາດໃນຕໍ່ໜ້າ ບົນພື້ນຖານກວດກາ ແລະ ປະເມີນໂຄງການທີ່ໄດ້ອະນຸມັດຜ່ານ. 7. ສະພາບອັດຕາແລກປ່ຽນ, ເງິນເຟີ້ ແລະ ມາດຕະການແກ້ໄຂ. ຕໍ່ການສະຫຼຸບວຽກງານພົ້ນເດັ່ນປະຈຳເດືອນເມສາ 2026 ກອງປະຊຸມໄດ້ຕີລາຄາເຖິງວ່າສະພາບການພາກພື້ນ ແລະ ສາກົນຍັງສືບຕໍ່ເຄັ່ງຮ້ອນ, ສັບສົນ ແລະ ຄາດຄະເນໄດ້ຍາກ, ໂດຍສະເພາະບັນຫາຂໍ້ຂັດແຍ່ງຢູ່ຕາເວັນອອກກາງ ແລະ ເຂດອື່ນໆ, ເຊິ່ງໄດ້ສົ່ງຜົນເຮັດໃຫ້ສະພາບເສດຖະກິດໂລກທີ່ມີຄວາມຫຍຸ້ງຍາກຢູ່ແລ້ວນັ້ນ ຍິ່ງສືບຕໍ່ມີຜົນກະທົບເປັນວົງກວ້າງຕື່ມ, ລວມທັງຢູ່ປະເທດເຮົາ, ໂດຍສະເພາະລາຄາສິນຄ້າ, ການຜະລິດ, ການຂົນສົ່ງ ແລະ ອື່ນໆ. ແຕ່ລັດຖະບານກໍໄດ້ສຸມໃສ່ຈັດຕັ້ງປະຕິບັດບັນດາມາດຕະການ ແລະ ວຽກຈຸດສຸມທີ່ກຳນົດໄວ້ ມີຜົນສຳເລັດຫຼາຍດ້ານ ເປັນຕົ້ນ ດ້ານເສດຖະກິດ ສາມາດຈັດເກັບລາຍຮັບເຂົ້າງົບປະມານໄດ້ 27 ພັນຕື້ກວ່າກີບ, ເທົ່າກັບ 33% ຂອງແຜນປີ. ການປະຕິບັດແຜນລາຍຈ່າຍໄດ້ 11 ພັນຕື້ກວ່າກີບ, ເທົ່າກັບ 14% ຂອງແຜນການປີ. ການຄວບຄຸມອັດຕາເງິນເຟີ້ຢູ່ໃນລະດັບ 9.7%, ສາມາດສະສົມຄັງສຳຮອງເງິນຕາຕ່າງປະເທດ ກຸ້ມການນຳເຂົ້າ 5.2 ເດືອນ, ສາມາດຊຳລະໜີ້ສິນພາຍໃນ ແລະ ຕ່າງປະເທດໄດ້ຕາມຂໍ້ຜູກສັນຍາ. ດ້ານການຄ້າ ແລະ ການລົງທຶນ ໄດ້ສຸມໃສ່ປະຕິບັດມາດຕະການດ້ານການຄ້າ, ໂດຍສະເພາະການຄຸ້ມຄອງລາຄາສິນຄ້າ, ຄຸ້ມຄອງການນຳເຂົ້າ ແລະ ສົ່ງອອກສິນຄ້າ, ໄດ້ເອົາໃຈໃສ່ຕິດຕາມກວດກາລາຄາສິນຄ້າໃນທ້ອງຕະຫຼາດ, ໂດຍສະເພາະສິນຄ້າຮັບໃຊ້ຊີວິດການເປັນຢູ່ປະຈຳວັນໃນໄລຍະບຸນປີໃໝ່ລາວ, ເຊິ່ງໂດຍລວມແມ່ນບໍ່ມີສະພາບກັກຕຸນ ແລະ ສວຍໂອກາດຂຶ້ນລາຄາ, ໄດ້ສຸມໃສ່ແກ້ໄຂບັນຫານ້ຳມັນເຊື້ອໄຟ, ເຮັດໃຫ້ການສະໜອງກັບສູ່ສະພາບເປັນປົກກະຕິ, ມີຄວາມສະຫງົບ ແລະ ພຽງພໍຕໍ່ຄວາມຕ້ອງການສຸມໃຊ້ຂອງສັງຄົມ, ສາມາດແກ້ໄຂໄດ້ສະພາບການຕໍ່ຄິວໃສ່ນ້ຳມັນຢູ່ຕາມປ້ຳ. ດ້ານສິ່ງແວດລ້ອມ ໄດ້ສຸມໃສ່ການແກ້ໄຂບັນຫາໄຟໄໝ້ລາມປ່າ ແລະ ໝອກຄວັນ PM 2.5 ເຊິ່ງລັດຖະບານໄດ້ອອກນິຕິກຳ ກໍຄືມາດຕະການເພີ່ມຈຳນວນໜຶ່ງ ເພື່ອແກ້ໄຂບັນຫາທັງໄລຍະສັ້ນ ແລະ ໄລຍະຍາວ, ພ້ອມທັງຈຸດສຸມກຳລັງລົງແກ້ໄຂຢູ່ພື້ນທີ່ຕົວຈິງ, ເຊິ່ງສາມາດຄວບຄຸມແກ້ໄຂໄດ້ເກືອບທັງໝົດ. ດ້ານພື້ນຖານໂຄງລ່າງ ແລະ ພະລັງງານ ແລະ ກໍ່ສ້າງໂຄງລ່າງພື້ນຖານໃນຂອບເຂດທົ່ວປະເທດ, ໂດຍສະເພາະບັນດາກິດຈະກຳ ແລະ ໂຄງການທີ່ເປັນບຸລິມະສິດ ເພື່ອເຊື່ອມຈອດເຊື່ອມໂຍງພາກພື້ນ ແລະ ສາກົນ, ເອື້ອອຳນວຍໃຫ້ແກ່ການຜະລິດ, ການບໍລິການ, ການຄ້າ ແລະ ການລົງທຶນ ໃຫ້ມີຄວາມຄືບໜ້າເປັນຢ່າງດີ, ໄດ້ສຸມໃສ່ຊຸກຍູ້ບັນດາໂຄງການພະລັງງານໄຟຟ້າສະອາດ ແລະ ພະລັງງານໄຟຟ້າທາງເລືອກ, ຊຸກຍູ້ການພັດທະນາໂຄງການສາຍສົ່ງເຊື່ອມຕໍ່ 500 ກິໂລໂວນລາວ-ຈີນ ແລະ ສ້າງສາຍສົ່ງ 250 ກິໂລໂວນ ເຊື່ອມຕໍ່ກັບພາຍໃນ ເພື່ອຮັບປະກັນການສະໜອງໄຟພາຍໃນໃຫ້ມີຄວາມໝັ້ນຄົງ. ອັນພົ້ນເດັ່ນແມ່ນໄດ້ສຳເລັດ ແລະ ເປີດນຳໃຊ້ໂຄງການສາຍສົ່ງເຊື່ອມຕໍ່ 500 ກິໂລໂວນລາວ-ຈີນຢ່າງເປັນທາງການ. ດ້ານເຕັກໂນໂລຊີ ແລະ ຂໍ້ມູນຂ່າວສານ ໄດ້ຍູ້ແຮງການພັດທະນາພື້ນຖານເສດຖະກິດດິຈິຕອນໃຫ້ແຂງແຮງເທື່ອລະກ້າວ, ໂດຍໄດ້ສືບຕໍ່ເອົາໃຈໃສ່ສ້າງຄວາມຮູ້ພື້ນຖານການຫັນເປັນດິຈິຕອນດ້ວຍຮູບແບບຕ່າງໆ, ທັງໄດ້ນຳໃຊ້ສູນຕ້ານການຫຼອກລວງທາງອອນລາຍ, ເຕືອນ ແລະ ແຈ້ງໃຫ້ທົ່ວສັງຄົມ ລະວັງການຕົກເປັນເຫຍື່ອການຫຼອກລວງຜ່ານສື່ສັງຄົມອອນລາຍ. ດ້ານແຮງງານ ແລະ ສະຫວັດດີການສັງຄົມ ໄດ້ສຸມໃສ່ການພັດທະນາສີມືແຮງງານຕາມມາດຕະຖານສີມືແຮງງານແຫ່ງຊາດ ຈຳນວນ 44 ສາຂາອາຊີບ ໄດ້ 20 ພັນກວ່າຄົນ, ສາມາດສົ່ງເສີມທຸກພາກສ່ວນເສດຖະກິດ ຈັດຫາວຽກເຮັດງານທຳເຂົ້າສູ່ຕະຫຼາດແຮງງານພາຍໃນ ແລະ ໄປເຮັດວຽກຢູ່ຕ່າງປະເທດໄດ້ເກືອບ 20 ພັນຄົນ, ຂະຫຍາຍອັດຕາປົກຄຸມປະກັນສັງຄົມໃໝ່ໄດ້ເກືອບ 5 ພັນຄົນ, ສຳເລັດບັນຊີລາຍຊື່ເພື່ອກະກຽມປະຕິບັດນະໂຍບາຍຕໍ່ຜູ້ມີຜົນງານ ແລະ ຄຸນງາມຄວາມດີ ໃນພາລະກິດການປະຕິວັດຊາດປະຊາທິປະໄຕໃນງວດ 1 ປີ 2026 ຈຳນວນ 2,600 ກວ່າທ່ານ, ເປັນເງິນ 44 ຕື້ກວ່າກີບ, ໄດ້ໃຫ້ຄວາມຊ່ວຍເຫຼືອເຄື່ອງອຸປະໂພກບໍລິໂພກ ແກ່ຜູ້ປະສົບໄພພິບັດທຳມະຊາດຈາກພາຍຸໝາກເຫັບຕົກຢູ່ນະຄອນຫຼວງວຽງຈັນ, ດ້ານການສຶກສາ ແລະ ກິລາ ໄດ້ສືບຕໍ່ປະຕິບັດນະໂຍບາຍແກ້ໄຂບັນຫາການຂາດແຄນຄູສອນ ແລະ ປະລະການຮຽນ, ມີການຫັນປ່ຽນດີຂຶ້ນຕໍ່ເນື່ອງ, ໄດ້ສຳເລັດການຈັດການສອບເສັງນັກຮຽນເກັ່ງຊັ້ນມັດທະຍົມສຶກສາລະດັບຊາດ ປະຈຳສົກຮຽນ 2025-2026, ໄດ້ຝຶກຊ້ອມ ແລະ ສົ່ງນັກກິລາເຂົ້າຮ່ວມການແຂ່ງຂັນປະເພດຕ່າງໆຢູ່ຕ່າງປະເທດ. ອັນພົ້ນເດັ່ນແມ່ນການເຂົ້າຮ່ວມແຂ່ງຂັນບານເຕະຊາຍຊິງແຊ້ມອາຊຽນ ຮຸ່ນອາຍຸບໍ່ເກີນ 17 ປີ ທີ່ປະເທດອິນໂດເນເຊຍ, ທີມຊາດລາວສາມາດຜ່ານເຂົ້າຮອບສີ່ທີມສຸດທ້າຍ. ດ້ານວັດທະນະທຳ ແລະ ການທ່ອງທ່ຽວ ໄດ້ເອົາໃຈໃສ່ວຽກງານໂຄສະນາ ແລະ ປັບປຸງວຽກງານການທ່ອງທ່ຽວ ຕິດພັນກັບການເຜີຍແຜ່ວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ ເຂົ້າໃນບັນດາວຽກງານ, ກິດຈະກຳຕ່າງໆທີ່ສຳຄັນຂອງພາກລັດ. ດ້ານສາທາລະນະສຸກ ໄດ້ເອົາໃຈໃສ່ປັບປຸງພື້ນຖານໂຄງລ່າງ ແລະ ການບໍລິການສາທາລະນະສຸກໃຫ້ຮັບປະກັນຫຼາຍຂຶ້ນ, ໄດ້ສືບຕໍ່ປັບປຸງກົນໄກ ແລະ ວິທີການໃນການປະຕິບັດຄຳຕັດສິນຂອງສານທີ່ໃຊ້ໄດ້ຢ່າງເດັດຂາດໃຫ້ມີຄວາມວ່ອງໄວຂຶ້ນ. ດ້ານຍຸຕິທຳ ແລະ ກົດໝາຍ ໄດ້ເອົາໃຈໃສ່ສ້າງ ແລະ ປັບປຸງກົດໝາຍ, ນິຕິກຳໃຕ້ກົດໝາຍຕາມແຜນທີ່ສະພາແຫ່ງຊາດຮັບຮອງ. ຄຽງຄູ່ກັນນັ້ນ, ໄດ້ສຸມໃສ່ໂຄສະນາເຜີຍແຜ່ດ້ວຍຫຼາຍວິທີ ແລະ ຜ່ານຫຼາຍຊ່ອງທາງ, ໄດ້ສຳເລັດ ແລະ ປະກາດໃຊ້ນິຕິກຳສຳຄັນ ຕິດພັນກັບການກຳນົດລະບອບລະບຽບການເຮັດວຽກຂອງຄະນະລັດຖະບານຊຸດທີ 10 ລວມທັງນິຕິກຳຮັບໃຊ້ການຄຸ້ມຄອງ ແລະ ແກ້ໄຂວຽກງານເຄັ່ງຮ້ອນເລັ່ງດ່ວນຈຳນວນໜຶ່ງຕື່ມອີກ. ດ້ານການຕ່າງປະເທດ ໄດ້ເອົາໃຈໃສ່ການເຄື່ອນໄຫວວຽກງານຕ່າງປະເທດຢ່າງມີໄຫວພິບ, ໂດຍສະເພາະການເຄື່ອນໄຫວຢ້ຽມຢາມບັນດາປະເທດເພື່ອນມິດ ແລະ ເຂົ້າຮ່ວມບັນດາກອງປະຊຸມສາກົນ, ການຕິດຕາມ ແລະ ອຳນວຍຄວາມສະດວກໃຫ້ແກ່ຄະນະຜູ້ແທນຂັ້ນສູງຂອງຕ່າງປະເທດທີ່ເດີນທາງມາຢ້ຽມຢາມ ສປປ ລາວ. ຄຽງຄູ່ກັບຜົນສຳເລັດດັ່ງກ່າວ, ກໍຍັງມີວຽກງານຈຳນວນໜຶ່ງທີ່ຈະຕ້ອງໄດ້ສືບຕໍ່ປັບປຸງແກ້ໄຂ ໃຫ້ມີການຫັນປ່ຽນດີຂຶ້ນກວ່າເກົ່າ ເປັນຕົ້ນ ການແກ້ໄຂປາກົດການຫຍໍ້ທໍ້ທາງດ້ານສັງຄົມ, ການລົງທຶນຂອງລັດ, ການຊ່ວຍເຫຼືອຊາວກະສິກອນ, ການຄຸ້ມຄອງການຂຸດຄົ້ນແຮ່ທາດ, ການຄຸ້ມຄອງກວດກາການບໍລິການຂົນສົ່ງໂດຍສານ, ການຮັກສາຄວາມສະອາດຈົບງາມ ແລະ ເປັນລະບຽບຮຽບຮ້ອຍໃນຕົວເມືອງ, ການສະໜອງໄຟຟ້າ ແລະ ນ້ຳປະປາ, ການພັດທະນາປັບປຸງໂຄງລ່າງພື້ນຖານເສັ້ນທາງ, ການຄຸ້ມຄອງ ແລະ ແກ້ໄຂບັນຫາຂ່າວບິດເບືອນຜ່ານສື່ສັງຄົມອອນລາຍ, ການເຄົາລົບລະບຽບກົດໝາຍ ແລະ ອື່ນໆ. ສຳລັບທິດທາງແຜນວຽກຈຸດສຸມປະຈຳເດືອນພຶດສະພາ 2026, ກອງປະຊຸມໄດ້ຊີ້ນຳຂະແໜງການ, ທ້ອງຖິ່ນ ແລະ ພາກສ່ວນກ່ຽວຂ້ອງ ເອົາໃຈໃສ່ບັນດາວຽກສຳຄັນດັ່ງນີ້: ໜຶ່ງ, ສືບຕໍ່ຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ໃນນັ້ນ ສຸມໃສ່ຮັກສາຄວາມສະຫງົບຕາມແລວຊາຍແດນ, ແກ້ໄຂບັນຫາປາກົດການຫຍໍ້ທໍ້ຕ່າງໆໃນສັງຄົມໃຫ້ຫຼຸດໜ້ອຍຖອຍລົງ, ໃຫ້ກະຊວງປ້ອງກັນຄວາມສະຫງົບ ສືບຕໍ່ຈັດຕັ້ງປະຕິບັດຄຳສັ່ງເລກທີ 11/ນຍ ລົງວັນທີ 7 ສິງຫາ 2024 ວ່າດ້ວຍການເກັບກູ້ອາວຸດ ແລະ ວັດຖຸລະເບີດຢ່າງເດັດຂາດ ແລະ ເຂັ້ມງວດ, ໃຫ້ຮີບຮ້ອນປັບປຸງຄຳສັ່ງສະບັບເລກທີ 27/ນຍ ລົງວັນທີ 5 ຕຸລາ 2021 ວ່າດ້ວຍການເພີ່ມທະວີວຽກງານສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ໃນສັງຄົມ, ເອົາໃຈໃສ່ເປັນພິເສດຕໍ່ການແກ້ໄຂບັນຫາສະແກມເມີ. ສອງ, ສຸມໃສ່ກະກຽມບັນດາເນື້ອໃນທີ່ຈະນຳເຂົ້າລາຍງານຕໍ່ກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະບໍລິຫານງານສູນກາງພັກສະໄໝທີ 12 ໂດຍສະເພາະຮ່າງມະຕິວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນເປັນວາລະແຫ່ງຊາດ, ບັນດາຮ່າງກົດໝາຍ ແລະ ເອກະສານຕ່າງໆ ທີ່ຈະລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 10. ສາມ, ສຸມໃສ່ປະຕິບັດມາດຕະການຊຸກຍູ້ ແລະ ສົ່ງເສີມການຜະລິດສິນຄ້າທົດແທນການນຳເຂົ້າ ແລະ ຜະລິດເພື່ອສົ່ງອອກໃຫ້ແຂງແຮງ, ພ້ອມທັງມີການກະກຽມ ແລະ ຄຸ້ມຄອງເນື້ອທີ່ທຳການຜະລິດ ເພື່ອບໍ່ໃຫ້ມີການບຸກລຸກປ່າໄມ້, ກະກຽມແນວພັນ, ຝຸ່ນ, ປຸ໋ຍ, ຢາປາບສັດຕູພືດ ແລະ ອື່ນໆ. ສີ່, ສືບຕໍ່ເອົາໃຈໃສ່ປະສານສົມທົບກັບຂະແໜງການກ່ຽວຂ້ອງ ແລະ ອົງການປົກຄອງທ້ອງຖິ່ນ, ປົກປັກຮັກສາສິ່ງແວດລ້ອມ ແລະ ເລັ່ງຄົ້ນຄວ້າອອກໃບຕາດິນໃຫ້ບັນລຸຕາມແຜນການທີ່ວາງໄວ້, ເອົາໃຈໃສ່ພິເສດການຕິດຕາມເຝົ້າລະວັງ ແລະ ແກ້ໄຂຢ່າງເຂັ້ມງວດ ການຈູດປ່າທຳການຜະລິດຂອງປະຊາຊົນ ທີ່ອາດເກີດໃຫ້ມີໄຟໄໝ້ລາມປ່າ, ກະກຽມການປູກຕົ້ນໄມ້ໃຫ້ເປັນຂະບວນການຢ່າງກວ້າງຂວາງ, ຄົ້ນຄວ້າການຈັດສັນສັບປະດາຍຸຕິການຈູດປ່າຫັນມາປູກຕົ້ນໄມ້. ຫ້າ, ຄະນະກຳມະການຊີ້ນຳລະດັບຊາດ ສົ່ງເສີມການນຳໃຊ້ລົດໄຟຟ້າ, ຮີບຮ້ອນຄົ້ນຄວ້າ ແລະ ວາງແຜນແມ່ບົດລະດັບຊາດ ເພື່ອບັນລຸການນຳໃຊ້ລົດໄຟຟ້າໃຫ້ໄດ້ 30% ໃນປີ 2030 ແລະ ກ້າວໄປສູ່ການຫັນປ່ຽນຢ່າງສົມບູນໃນອະນາຄົດ. ຫົກ, ໃຫ້ທຸກພາກສ່ວນກ່ຽວຂ້ອງສືບຕໍ່ຈັດຕັ້ງປະຕິບັດຄຳສັ່ງສະບັບ 06/ນຍ ລົງວັນທີ 7 ມີນາ 2025 ວ່າດ້ວຍການຕິດຕາມກວດກາ ແລະ ການແກ້ໄຂບັນຫາແຮ່ຄຳຕົກຂ້ອນ, ຫີນ ແລະ ຊາຍຕາມບັນດາສາຍນ້ຳ, ຮ່ອງຫ້ວຍ ແລະ ການຄຸ້ມຄອງການຂຸດຄົ້ນແຮ່ທາດຕ່າງໆ ໃນຂອບເຂດທົ່ວປະເທດ ຕາມຄຳສັ່ງເລກທີ 46/ນຍ ລົງວັນທີ 13 ເມສາ 2026 ວ່າດ້ວຍການຕ້ານ ແລະ ສະກັດກັ້ນການລັກລອບຂຸດຄົ້ນ, ປຸງແຕ່ງ, ເກັບຊື້ຂາຍ, ນຳເຂົ້າສົ່ງອອກແຮ່ທາດ ແລະ ຜະລິດຕະພັນແຮ່ທາດທີ່ບໍ່ຖືກຕ້ອງຕາມກົດໝາຍ ແລະ ລະບຽບການໃນຂອບເຂດທົ່ວປະເທດ, ລວມທັງທິດຊີ້ນຳຕ່າງໆຂອງລັດຖະບານຢ່າງເຂັ້ມງວດ, ໂດຍໃຫ້ຂະແໜງການ ແລະ ອົງການປົກຄອງທ້ອງຖິ່ນເປັນເຈົ້າການຊີ້ນຳສົມທົບແໜ້ນກັບກຳລັງ ປກຊ-ປກສ ສະກັດກັ້ນ ແລະ ປາບປາມຢ່າງຈິງຈັງ ເພື່ອແກ້ໄຂຢ່າງເດັດຂາດ. ໃນກໍລະນີພະນັກງານລັດຖະກອນ, ຄະນະນຳແຕ່ລະຂັ້ນມີການກະທຳຜິດ, ກໍໃຫ້ມີການປະຕິບັດວິໄນຢ່າງເຂັ້ມງວດ. ເຈັດ, ສືບຕໍ່ລົງຕິດຕາມກວດກາ ແລະ ຄຸ້ມຄອງບັນດາບໍລິສັດທ່ອງທ່ຽວ, ການບໍລິການຂົນສົ່ງນັກທ່ອງທ່ຽວ, ໂຮງແຮມ, ເຮືອນພັກ, ຮ້ານອາຫານ ແລະ ສະຖານທີ່ບັນເທີງ, ພະນັກງານນຳທ່ຽວທີ່ເຄື່ອນໄຫວເປີດບໍລິການບໍ່ຖືກຕ້ອງຕາມລະບຽບກົດໝາຍ ແລະ ເກັບກຳສະຖິຕິບັນດາຫົວໜ່ວຍທຸລະກິດທ່ອງທ່ຽວ, ພ້ອມທັງແກ້ໄຂປາກົດການຫຍໍ້ທໍ້ທີ່ຕິດພັນໃນທຸລະກິດການທ່ອງທ່ຽວ. ແປດ, ກະຊວງໂຍທາທິການ ແລະ ຂົນສົ່ງ ສືບຕໍ່ປັບປຸງ ແລະ ກໍ່ສ້າງພື້ນຖານໂຄງລ່າງໃນຂອບເຂດທົ່ວປະເທດ, ໂດຍສະເພາະບັນດາກິດຈະກຳ ແລະ ໂຄງການບຸລິມະສິດເພື່ອເຊື່ອມໂຍງເຊື່ອມຈອດພາຍໃນ ແລະ ພາກພື້ນ, ເອື້ອອຳນວຍໃຫ້ແກ່ການຜະລິດ, ການຄ້າ, ການທ່ອງທ່ຽວ ແລະ ການລົງທຶນ ໃຫ້ມີຄວາມຄືບໜ້າ ແລະ ສຳເລັດຕາມແຜນກຳນົດ. ສຳລັບນະຄອນຫຼວງວຽງຈັນ ແລະ ບັນດາແຂວງ ໃຫ້ພ້ອມກັນຕະລຸມບອນແກ້ໄຂບັນຫາທໍ່ລະບາຍນ້ຳບໍ່ໃຫ້ອຸດຕັນ ເພື່ອປ້ອງກັນບໍ່ໃຫ້ເກີດມີນ້ຳອັ່ງ, ນ້ຳຖ້ວມໃນເວລາມີຝົນຕົກໜັກ. ເກົ້າ, ສຸມໃສ່ການເກັບລາຍຮັບງົບປະມານຈາກແຫຼ່ງລາຍຮັບທີ່ມີແລ້ວໃຫ້ຄົບຖ້ວນ ດ້ວຍການສຸມໃສ່ການຫັນເປັນທັນສະໄໝໃຫ້ແຂງແຮງ ແລະ ປາກົດຜົນເປັນຈິງຫຼາຍຂຶ້ນ ເພື່ອໃຫ້ສາມາດເກັບລາຍຮັບເພີ່ມຂຶ້ນ, ທົດແທນລາຍຮັບທີ່ຈະສູນເສຍຈາກການປະຕິບັດນະໂຍບາຍຫຼຸດຜ່ອນອັດຕາອາກອນຕ່າງໆ, ກໍຄືຜົນກະທົບຕໍ່ສັງຄົມ. 10, ສືບຕໍ່ປະຕິບັດນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດຢູ່ໃນຂອບບໍ່ເກີນບວກ ຫຼື ລົບ 1 ທຽບໃສ່ອັດຕາແລກປ່ຽນອ້າງອີງ, ດັດສົມເງິນຕາຕ່າງປະເທດເມື່ອເຫັນວ່າຈຳເປັນ ແລະ ໃຫ້ສາມາດຮັບປະກັນການສະໜອງເງິນຕາຕ່າງປະເທດ, ໃຫ້ການຊຳລະການນຳເຂົ້າສິນຄ້າທີ່ຈຳເປັນ ແລະ ໃຫ້ສືບຕໍ່ຈັດຕັ້ງປະຕິບັດການລວມສູນບັນຊີເງິນຝາກຂອງລັດຖະບານຢູ່ທະນາຄານແຫ່ງ ສປປ ລາວ. 11, ສຸມໃສ່ຈັດຕັ້ງຜັນຂະຫຍາຍກອງປະຊຸມສຸດຍອດຕ່າງໆ, ຜົນການເຄື່ອນໄຫວວຽກງານຕ່າງປະເທດຂອງການນຳພັກລັດ, ແຜນຮ່ວມມືສອງຝ່າຍກັບບັນດາປະເທດເພື່ອນມິດຍຸດທະສາດ ແລະ ຂອບການຮ່ວມມືຫຼາຍຝ່າຍໃນອະນຸພາກພື້ນໃຫ້ເປັນຮູບປະທຳຫຼາຍຂຶ້ນ, ກະກຽມຄວາມພ້ອມຮອບດ້ານໃຫ້ແກ່ການນຳຂັ້ນສູງເຄື່ອນໄຫວວຽກງານຢູ່ຕ່າງປະເທດ. 12, ໃຫ້ແຕ່ລະກະຊວງ, ອົງການເຊື່ອມຊຶມກຳແໜ້ນກົນໄກເຮັດວຽກຂອງລັດຖະບານຊຸດທີ 10 ແລະ ຫັນແຜນວຽກຈຸດສຸມຂອງລັດຖະບານຊຸດທີ 10 ມາເປັນແຜນດຳເນີນງານ ແລະ ແຜນຈັດຕັ້ງປະຕິບັດຂອງກະຊວງອົງການຕົນ. ສ່ວນບັນດາບົດລາຍງານເປັນຕົ້ນ, ໜຶ່ງ, ສະພາບພົ້ນເດັ່ນພາກພື້ນ ແລະ ສາກົນ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ລວມທັງສະພາບອຸບັດຕິເຫດ, ອັກຄີໄພ ແລະ ບັນດາປາກົດການຫຍໍ້ທໍ້ໃນໄລຍະບຸນປີໃໝ່ລາວ. ສອງ, ຄວາມຄືບໜ້າໃນການປັບປຸງສ້ອມແປງເສັ້ນທາງໃນທົ່ວປະເທດ. ສາມ, ການແກ້ໄຂຜົນກະທົບຈາກພາຍຸໝາກເຫັບ. ສີ່, ການກະກຽມຕ້ານໄພແຫ້ງແລ້ງ, ສະພາບໄຟໄໝ້ລາມປ່າ, ການຖາງປ່າ, ຈູດປ່າ, ການແກ້ໄຂບັນຫາໝອກຄວັນ PM 2.5 ພ້ອມທັງສະເໜີມາດຕະການແກ້ໄຂ. ຫ້າ, ການປະຕິບັດຄຳສັ່ງ 40/ນຍ ວ່າດ້ວຍການແກ້ໄຂບັນຫານ້ຳມັນ ເພື່ອນຳໃຊ້ລົດໄຟຟ້າ ແລະ ພະລັງງານທົດແທນ, ການແກ້ໄຂບັນຫາການລັກລອບຂຸດຄົ້ນແຮ່ທາດ ແລະ ທິດທາງການຄຸ້ມຄອງການພັດທະນາແຮ່ທາດໃນຕໍ່ໜ້າ ບົນພື້ນຖານການກວດກາ ແລະ ປະເມີນໂຄງການທີ່ໄດ້ອະນຸມັດຜ່ານມາ. ຫົກ, ສະພາບອັດຕາແລກປ່ຽນ, ເງິນເຟີ້ ແລະ ມາດຕະການແກ້ໄຂ. ກອງປະຊຸມໄດ້ຊີ້ນຳພາກສ່ວນກ່ຽວຂ້ອງໄປປັບປຸງຕາມຄຳເຫັນຂອງສະມາຊິກລັດຖະບານ, ໂດຍສະເພາະການກຳນົດທິດທາງແຜນການ ກໍຄືແຜນວຽກຈຸດສຸມໃນຕໍ່ໜ້າ ໃຫ້ລະອຽດຈະແຈ້ງ, ຄົບຖ້ວນ, ແທກຕົວຈິງ, ລົງເລິກ, ກະກຽມຄວາມພ້ອມຮັບມືຕໍ່ສະພາບຄວາມສ່ຽງ ແລະ ທ່າອ່ຽງຕ່າງໆທີ່ອາດເກີດຂຶ້ນ, ຮັບປະກັນການຈັດຕັ້ງປະຕິບັດທັງໄລຍະສັ້ນ, ໄລຍະຍາວ, ມີຄວາມວ່ອງໄວທັນການ, ມີປະສິດທິພາບ ແລະ ປະສິດທິຜົນ, ທັງສາມາດແກ້ໄຂບັນດາຂໍ້ຄົງຄ້າງ, ຊ່ອງວ່າງການສວຍໂອກາດ ແລະ ຫາງສຽງບໍ່ດີຕ່າງໆໃນຂົງເຂດວຽກງານດັ່ງກ່າວ. ວາລະທີສອງ, ກອງປະຊຸມເຫັນດີດ້ານຫຼັກການ ຮັບຮອງເອົາຮ່າງນິຕິກຳຈຳນວນສອງສະບັບຄື ໜຶ່ງ, ຮ່າງແຜນຍຸດທະສາດການພັດທະນາຕະຫຼາດທຶນຂອງ ສປປ ລາວ 10 ປີ 2026 ຫາ 2035 ແລະ ວິໄສທັດຮອດປີ 2045. ສອງ, ຮ່າງດຳລັດວ່າດ້ວຍກອງທຶນກັນ ແລະ ຄວບຄຸມເຊື້ອພະຍາດເອດ HIV.